ໄມ້ແປ້ນເລີຍ. ຢາກໄດ້ແຮງແຫຼະໂຕນີ້. ໂຕນີ້ຢາກໄດ້ແຮງເລີຍ. ຍັງບໍ່ໄດ້ກິນເຂົ້າບໍ່? ໂດຍ ຍັງ. ໄປຈີ່ມາກິນເຮົາໄປ. ໂດຍ. ເອີຍ ໜັງເຄັມ. ແຊບແຫຼະໜັງ. ເອີ ອ້າວ ທາງນ້ອງຊອນບໍ່ຢູ່ເຮືອນພີ່ນ້ອງເອີຍ ເຄີຍຮູ້ເດ້ພີ່ນ້ອງ ບໍ່ເພິ່ງຮູ້ແຕ່ຕີມາກໍທຸບໃຫ້ກິນເດ້. ເອົາ ມື້ນີ້ຊິເລົ່າໃຫ້ຟັງ. ມື້ນີ້ບໍ່? ໂດຍ. ເອົາ ພີ່ນ້ອງ. ເອົາ ເນາະ ຕັດພາບຕັດຊ່ອງມາອີກບາດນີ້ ກະຢູ່ບ້ານຊ່ອງຂອງນ້ອງອາຈຽງເດີພີ່ນ້ອງເດີເນາະ. ມືດຫູມືດຕາມາອີກແລ້ວ ທາງນີ້ຍັງບໍ່ຢຸດບໍ່ເຊົາຢູ່. ໂອ້ ເຮັດຫຍັງເດ້ທາງນ້ອງອາຈຽງເນາະ? ຈຽງເອີຍ ເຮັດຫຍັງ ເຮັດຫຍັງ? ຕະເບີ ຕະເບີ ຕະເບີກ່ອນ ຕະເບີກ່ອນ. ຕະເບີນີ້ແປວ່າຫຍັງ? ນັ້ນແຫຼະ ຂາກ້ອງຂ້ອຍຄືຫຼຸດອີກແລ້ວບາດນີ້. ເອົາ ພີ່ນ້ອງເນາະ ເຮັດຫຍັງນະ ເຮັດຫຍັງ? ເຮັດໄມ້ແກ່ກ້ວຍ. ໄມ້ແກ່ກ້ວຍ. ເຮັດເປັນບໍ່? ເປັນ. ແຕ່ເກົ່າບໍ່ໄດ້ເຮັດ. ໂດຍ ບໍ່ມີອຸປະກອນ. ເອີ ມັນບໍ່ຖືກກັບລົດ. ມັນບໍ່ຖືກກັບລົດ. ບາດນີ້ມີເຄື່ອງມືແລ້ວກະ ຖືວິສາສະຢືມຂອງຊ່າງກ່ອນເລີຍເນາະ. ໂອ້ຍ ຂໍອະນຸຍາດນຳຊ່າງເພິ່ນຫຼາຍໆເດີເນາະ. ເອົາ ໃສ ນັ່ງຕາປຽກຢູ່. ສະບາຍດີ. ໂດຍ ສະບາຍດີນ້ອງ. ໂອ້ຍ ນ້ອງພະລັກກໍນັ່ງຕາໃສເມົາເມົາຢູ່. ເອີ ຊິເຮັດອອກມາແບບໃດນ້ອງເຈືອງນີ້? ແບບໄມ້ແກ່ກ້ວຍເດີ. ເອົາ ເອົາເນາະ ຕັ້ງມົກຕັ້ງໃຈເອົາເນາະ. ສະບາຍດີເດີ. ໂດຍ ໂດຍ. ເອົາ ນ້ອງຕິດອະຕຶມກ່ອນ ສຽງຢູ່ໄກບໍ່ຢາກໄດ້ຍິນປານໃດ ໄມອ້າຍກໍໄດ້ເນາະ. ເອີ ກ້ອງກໍຕ້ອງໃຊ້ເລນໜຶ່ງພີ່ນ້ອງ ເລນ 0.5 ມັນບໍ່ເຫັນ ມັນມືດ ວ່າຊັ້ນຊະເນາະ. ເອີ ມີພາກັນກິນເຂົ້າກິນນ້ຳແລ້ວບໍ່? ໂດຍ ຍັງ. ຍັງບໍ່? ເມຍ ໂອ້ຍ ກິນແລ້ວ ເມຍ ເມຍກິນແລ້ວ ຍັງແຕ່ເຈົ້າບາດນີ້. ໂດຍ ພະລັກກໍນັ່ງໃຫ້ກຳລັງໃຈພໍ່ຢູ່ພີ່ນ້ອງເນາະ. ໂອເຄເລີຍບາດນີ້ເນາະ. ໂດຍ. ເອົາ ກ່ອນອື່ນພີ່ນ້ອງເນາະ ທາງບ່າວເຜິ້ງກາບທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼ້າອີກຄືເກົ່າ. ໂດຍ. ເນາະ ເປີດຄລິບເປີດພາບມາມື້ນີ້ ເປີດຄລິບເປີດພາບມາມື້ນີ້ຢູ່ໃສ? ຢູ່ໃສມື້ນີ້? ແຮະ ເປີດຄລິບເປີດພາບມາມື້ນີ້ຢູ່ບ້ານຊ່ອງຂອງນ້ອງອາຈຽງອີກຄືເກົ່າ ພີ່ນ້ອງເນາະ. ໂດຍ. ລາວຍັງໂຫຼດຢູ່ໜ້ອຍໜຶ່ງ. ໂດຍ. ລືມແລ້ວ. ເອີ ລືມແລ້ວເນາະ. ໂດຍ. ເອີ ໃສ ຮອດໃສແລ້ວ? ເຈົ້າຄືບໍ່ນອນລົງພື້ນ ກໍຈັບແລ້ວກໍໄຖເລີຍ. ອຶບ ເອີ ເບິ່ງພໍ່ພີ່ນ້ອງເນາະ ນັ່ງຂະໝອກຂະແໝກຢູ່ ເບິ່ງລາວກໍໄດ້ ອຶບ ເອີ ສາມອັນບໍ່ນ້ອງ? ຢາກໄດ້ຫ້າອັນ ແຕ່ວ່າບໍ່ໄດ້. ເຮັດລວມໄວ້ກ່ອນເນາະ. ໂດຍ. ເອີ ເອົາ ຄ່ອຍເປັນຄ່ອຍໄປ ມື້ລະເລັກມື້ລະໜ້ອຍ. ເອີ ເດ້ ເອີ ງາມນະພີ່ນ້ອງ ນັ້ນລະເຮັດໄດ້ ຄ່ອຍເປັນຄ່ອຍໄປ. ໃສ່ ອັນເກົ່າມັນເປັນຫຍັງຊະນ້ອງ? ອັນເກົ່າແບບມັນບໍ່ຖືກກັບລົດ. ມັນບໍ່ຖືກກັບລົດ. ໂດຍ. ເຮັດແລ້ວມັນບໍ່ຕົງລຸ້ນກັນເນາະ. ໂດຍ. ບາດນີ້ເລີຍລົງໄມ້ລົງມືເຮັດໃໝ່. ໂຕນີ້ຢາກເຮັດ ຢາກຕັດໂຕນີ້. ຢ້ານມັນເຫຼືອຢູ່ໄມ້. ຖ້າໃຫ້ຊ່າງເພິ່ນເຮັດແລ້ວກ່ອນເປັນຫຍັງນ້ອງ? ຢ້ານວ່າໄມ້ບໍ່ຢາກພໍເລີຍ. ຢ້ານຊ່າງເອົາເມືອໝົດຈັກ. ອໍ ຢ້ານຊ່າງເອົາຈັກເມືອກ່ອນ. ໂດຍ. ພຸ້ນທາງໜ້າຮ້ອງຫາແຫຼະ. ເອົາຂະໜອບມັນກ່ອນ. ອັນໃດກ່ອນນ້ອງ? ເອົາອັນນີ້ ເນາະ. ໂອ້ ໄດ້ແປ້ງບໍ່? ອາບນ້ຳໃຫ້ລູກແລ້ວ ອາບແລ້ວເນາະ ທາແປ້ງຮຽບຮ້ອຍ. ນີ້ ອາ ຕາຍ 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 ຍິ້ມເລີຍ. ຫາງເອີຍ ແລະກະນັບເອົາມານຳລະ ນ້ອງພະລັກນີ້. ໂອ້ຍ ໝາກພິກນະ ນະຮະ ລະວັງໄດ້ລູກ ມືຈັບປຶບປັບ. ນັ້ນແຫຼະ ແມ່ນຫຍັງຫັ້ນນະ? ໂອ້ ລາວເອົາຂຶ້ນໄປໄວ້ຢູ່ເທິງເຮືອນພຸ້ນເນາະ. ຢ້ານເຂົາລັກ. ຢ້ານເຂົາລັກໄມ້ໄປ. ໂດຍ ຂອງນີ້ຢາກໄດ້ໃນຊີວິດ ໂຕນີ້ແຫຼະຢາກໄດ້. ໂຕນີ້ຢາກໄດ້. ໂດຍ ແບບ ໂອ້ຍ ມີໂອກາດກໍເລີຍລົງມືເຮັດເສຍເນາະ. ໂດຍ. ແນວໃດ ແນວໃດ ຈະເຮັດຕຸ່ມບ້າງ ເອົາແນວໃດ? ເຮັດແບບນີ້ເດ້. ອັນນີ້ຄືເອົາໄວ້ເຮັດອັນຫຍັງເກາະ ລົດແກ່ກ້ວຍຫັ້ນ. ໂດຍ ແຕ່ວ່າຍັງສອງອັນຢາກໄດ້. ເອົາສີ່ອັນບໍ່ໄດ້ບໍ່ນ້ອງ? ສີ່ອັນຢ້ານມັນຫັກ. ຢ້ານມັນຫັກເນາະ. ໂດຍ ກ້ວຍເຮົາມັນໜັກ ເຮົາແກ່ຫຼາຍ. ໃຊ່ແຫຼະ ໄມ້ນີ້ຕິ ຢ້ານຊ່າງເພິ່ນໄດ້ເຮັດວຽກອີກ. ເພິ່ນວ່າແນວໃດຊະ? ລາວວ່າຄົບ ລາວວ່າ. ເຈົ້າຖາມຮຽບຮ້ອຍເນາະ. ເຫຼືອໜ້ອຍໜຶ່ງ ລາວວ່າ. ໂດຍ. ນີ້ເພິ່ນເຮັດຄັກເດ້ພີ່ນ້ອງເນາະ. ງານປານີດນີ້ຕ້ອງໃຫ້ນ້ອງອາເຈືອງ. ໂດຍ. ງານແບບວ່າລະອຽດລະອຽດແດ່ນະ ນ້ອງເພິ່ນສາມາດເຮັດໄດ້ ເພາະວ່າເປັນຄົນໃຈເຢັນເນາະ. ໃສ່ ລໍເຕີ. ປິວເຂົ້າເສື້ອບັດນີ້ຄັນເດ້ນີ້ເນາະ. ເອົາ ເສຍງດັງແດ່. ນ້ອງຊອນບໍ່ເຫັນມື້ນີ້ເນາະ ວ່າຊິຊວນນ້ອງຊອນມານັ່ງຫຼິ້ນນັ່ງແອ່ນອີກຄືເກົ່າເນາະ. ໂດຍ. ຝຸ່ນເລີຍນະ ຝຸ່ນໄມ້ ເຂົ້າຕານີ້ອັນຕະລາຍໂຕນີ້ ບໍ່ອອກງ່າຍເດ້. ເຈົ້າຄືບໍ່ວາງຢູ່ພື້ນແລ້ວກໍໄຖເລີຍເນາະ? ວາງກັບໄມ້ນີ້ມັນຊິງ່າຍກວ່າ. ແບບນີ້ ແບບນີ້ບໍ່? ນັ້ນແຫຼະ ມາພີ້ ມາພີ້ ພີ້ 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 ຫັ້ນລະ. ມັນບໍ່ຖືກກັນ ເບິ່ງ. ໃສ ມັນຍັງບໍ່ຖືກ ນະ ມັນລຽນກວ່າໄດ໋ນີ້. ເອີຍ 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 ຍົມ ນະ ຍົມນີ້ອີກ ນີ້ກໍນີ້ ນີ້ ເຫັນບໍ່? ເອົາເຮັດຈັ່ງຊັ້ນຢ້ານມັນຫຼຸດມາອີກນີ້. ເອີຍ ໂອ້ໂຫ ເຫັນບໍ່ໄດ້. ໂອ້ໂຫ ເຕັມເສື້ອຂ້ອຍເນາະ. ນີ້ ເຫັນເນາະ ເອົາເນາະ ນ້ອງເພິ່ນຢາກໄດ້ ແຕ່ວ່າບໍ່ມີເຄື່ອງມືພໍຊິໄດ້ເຮັດເນາະ. ໂອ້ ເຕັມເສື້ອຂ້ອຍ. ເອົາ ບໍ່ເປັນຫຍັງ ຊ້ອນເກັບເສື້ອຂຶ້ນກ່ອນ. ຈັບມາ. ກໍຊິໄວກວ່າກັນ. ຕົວນີ້ແຫຼະ. ຫຶ? ຍັງຕົວນີ້ ຍັງອັນໜຶ່ງ. ຍັງອັນໜຶ່ງອີກອັນນີ້. ໂດຍ. ໄມ້ເສັ້ນນະບໍ່ໄດ້ບໍ່? ບໍ່ໄດ້. ໄມ້ແປ້ນເນາະ. ເຢ້ ບາດດຽວເລີຍ. ເຢ້. ນະ ຮຽບຮ້ອຍ ໃສ່ລົດເຕີແລ່ນເນາະ. ແລ້ວບັດນີ້ ນ້ອງເພິ່ນໄມ້ບໍ່ພໍ ຢາກໄດ້ແຮງເລີຍຕົວນີ້. ຢາກໄດ້ແຮງເນາະຕົວນີ້ເນາະ. ໂດຍ. ແນວທຳມາຫາກິນເພິ່ນວ່າຊັ້ນຊະ ກໍບໍ່ຕິນ້ອງເພິ່ນແຫຼະພີ່ນ້ອງເນາະ. ເອົາເນາະ ຄ່ອຍເປັນຄ່ອຍໄປນ້ອງເອີຍ. ຕົວນີ້ເຮັດແລ້ວບໍ່? ແລ້ວ. ໃສ ສີ່ອັນເດ້. ໂດຍ. ສີ່ອັນເດ້. ໃສ ໃຫ້ປ້າລຸງເພິ່ນເບິ່ງນຳເດ້ເນາະ. ແບບເຮົາຢາກໄດ້ຍັງອັນໜຶ່ງອີກ ຍັງສອງອີກ ໄມ້ຕົວນີ້. ອໍ ໄມ້ຍາວ ໄມ້ອັນແມັດ ແມັດໜຶ່ງບໍ່ຮອດບໍ່ນະ? ໂດຍ ມັນແຂງເດ້ ໃສ່ແລ້ວມັນແຂງ ໃສ່. ເຮັດແນວໃດ ເຮັດແນວໃດ? ເອົາ ນ້ອງເພິ່ນຊິສາທິດໃຫ້ເບິ່ງພີ່ນ້ອງເນາະ. ນັ້ນ. ໂດຍ. ຊັ້ນ ເອີຍ ມັນບໍ່ກວ້າງໂພດບໍ່ນ້ອງຈຽງ? ມັນກວ້າງແຫຼະ ພໍດີແລ້ວຊ່ຳນີ້. ຢາກໄດ້ຖີ່ຊ່ຳນີ້ເດ້ ມັນຈະບໍ່ຫັກເນາະ. ໂດຍ. ໄມ້ໃສ່ທ້າຍລົດເດ້ພີ່ນ້ອງເນາະ ໄວ້ແກ່ກ້ວຍຫັ້ນນະ. ໄມ້ອັນເກົ່າເດ້ຊະ ບໍ່ມີບໍ່? ບໍ່ມີ. ຕົວນີ້ແຫຼະ ຢາກໄດ້ແຮງແຫຼະຕົວນີ້. ຕົວນີ້ຢາກໄດ້ແຮງເລີຍ. ໂດຍ. ພໍໄດ້ທຳມາຫາກິນເນາະ ພໍໄດ້ຄ່າປາແດກແປ້ງນົວລາວກໍໄດ້. ອັນຕົ້ນໂຕວ່າອັນເກົ່າມັນໃຫຍ່ ມັນໜັກໂພດເນາະ. ໂດຍ. ເອົ້າ ທາງນັ້ນ ລາວຫຍອກລູກລາວພີ່ນ້ອງເນາະ. ນີ້ອີກອັນໜຶ່ງລະບັດນີ້. ເອົາໃສ່ແລ້ວກໍຊິເອົາໜີບກັນຈັ່ງຊີ້ບໍ່ນ້ອງ? ໂດຍ ເອົານັອດໜີບໃສ່. ເອົາຕະປູຕອກແລ້ວເອົານັອດຍິງນຳ? ບໍ່ ເອົາແຕ່ນັອດ ຕະປູມັນແຕກ. ຕະປູໄມ້ມັນແຕກ. ໂດຍ. ເອົາສະຫວ່ານເຈາະເນາະ. ໂດຍ. ເຈາະແລ້ວກໍເອົານັອດຫັນເຂົ້າບາດນີ້. ລາວຊິເຮັດແນວແກ່ກ້ວຍລາວພີ່ນ້ອງເນາະ. ຍັງສອງອັນຖືກເລີຍນີ້. ອີກສອງເສັ້ນເນາະ. ໂດຍ ໄມ້ເນາະ ສອງເສັ້ນ. ໄມ້ໜ້າສາມ. ເຮົາຢາກໄດ້ແຮງແຫຼະຕົວນີ້. ຢາກໄດ້ແຮງເລີຍ. ໂດຍ. ໄມ້ມັນບໍ່ມີບາດນີ້ ໄມ້ຍັງບໍ່ພໍ. ເອົາ ໃສມີບໍ່ບາດ? ແມັດ 40 ບໍ່? ແມັດ 40 ແຫຼະໄມ້ຕົວນີ້. ແມັດ 40 ພຸ້ນບໍ່ຄວາມຍາວນະ? ໂດຍ. ເອີຍ ແມັດ 40. ແມັດ 40 ເຊັນເລີຍ. ໂດຍ. ຍາວເນາະ. ໃສຮອດບໍ່ແມັດ 40? 40 ອີ່ຫຼີພີ່ນ້ອງເນາະ. ເກືອບສ່ຳເຈົ້າຂອງ. ກ້ວຍ ໂດຍ ກ້ວຍນີ້ເຄືອໜຶ່ງ. ໂດຍ. ສອງ ສາມ ສີ່ ຫ້າເຄືອ. ຫ້າເຄືອ. ໂດຍ. ສອງຊັ້ນກໍ 10 ເຄືອ ເກົ້າເຄືອ. 10 ເຄືອ. 10 ເຄືອເລີຍເນາະ. ໂດຍ. ຢາກໄດ້ແຮງແຫຼະ. ເອົາ ຄ່ອຍເຮັດໄປນ້ອງເອີຍ. ມີໄມ້ມີຕອກກໍຈັ່ງຄ່ອຍເຮັດໄປ. ໂດຍ. ແລະເຈົ້າກໍຊອຍໄວ້ຈັ່ງຊີ້ ມື້ໜ້າກໍຖ້າໄມ້ມັນເສດມັນເຫຼືອກໍຈັ່ງຊອຍ ແລ້ວກໍເອົາໂຣເຕີແລ່ນໄວ້. ໂດຍ. ເນາະ. ຕຽມອຸປະກອນໄວ້ຮຽບຮ້ອຍເບິດ ແລ້ວກໍເຫຼືອແຕ່ຕົວເຈາະບາດນີ້ ສະຫວ່ານເຈາະ. ບໍ່ ສະຫວ່ານເຮົາຊື້ເອົາ ຊື້ເຫຼັກອັນຫວັງເອົາ. ມີເຫຼັກຊີ້ຕ່າງຫາກບໍ່? ໂດຍ. ຂອງເຈົ້າມີບໍ່? ບໍ່ມີ ເຮົາຊື້ເດ້. ເຈົ້າຊື້ແຫຼະ? ຍັງ. ຊື້ເອົາເຫຼັກ ຕອນຊິເຮັດອັນຊື້ແລ້ວກໍເຮັດແບບນີ້ເດ້. ມັນກໍເຂົ້າ ແລ້ວກໍໃສ່ນັອດ. ສະຫວ່ານຂອງຊ່າງເດ້ ສະຫວ່ານຊ່າງ ຢ້ານແລ້ວເຮັດເຮືອນລາວກໍ ລາວຊິເອົາເມືອເນາະ. ໂດຍ ເຮົາກໍຂໍເພິ່ນກ່ອນເນາະ ອັນ ກະວ່າຊິແລ້ວ ແລ້ວກໍ ໂອ້ຍ ໄມ້ກໍເຫຼືອ ຂໍປາດໄມ້ນີ້ນາ ຊິ ຈັກແມັດ 40 ເຊັນ ຈັກ 2 ເຊັນ ແລ້ວກໍເອົາໂລເຕີແລ່ນໃຫ້ແດ່ ຊິ ໂດຍ ເຮັດ ຂ້ອຍຊິເຮັດເອງດອກ ກໍຊິຂໍຢືມເຄື່ອງມືແດ່ເດີ ອ້າຍຊ່າງເອີຍ ຊິ ໂດຍ ເນາະ. ແລ້ວກໍສະຫວ່ານມີກໍເຈາະລົງໄປ ມີແຕ່ຊື້ນັອດປະສົບໃສ່ ຫັນ ໂດຍ ຫັນໃສ່ລົດຈັກເນາະ ຄືຊິບໍ່ຍາກປານໃດຫັ້ນນະເນາະ. ຢາກຢູ່ ແຕ່ບໍ່ກ້າບອກຊ່າງ. ບໍ່ກ້າບອກຊ່າງ. ໂດຍ ເນາະ ເອົາ ກໍລອງໂອ້ລົມນຳເພິ່ນເບິ່ງ ເພິ່ນບໍ່ຂີ້ຖີ່ຂີ້ໜຽວດອກເນາະ. ໂດຍ ທາງຊ່າງຮະ. ເອົ້າ ມື້ນີ້ພໍດີມີ ຍັງບໍ່ໄດ້ກິນເຂົ້າບໍ່? ໂດຍ ຍັງ. ໄປຈີ່ມາກິນເຮົາໄປ. ໂດຍ. ເອີຍ ໜັງເຄັມ ແຊບແຫຼະໜັງ. ແຊບບໍ່ ໂຕນີ້ແຊບບໍ່? ໂດຍ ແຊບ. ຕໍ່ໄຟກ່ອນ ໄຟຂຶ້ນເທິງ. ຕໍ່ໄຟຂຶ້ນເທິງ. ໂດຍ. ຕີທຸບຫຍ້ຳ ໄປຫານ້ອງຊອນກິນນີ້ພີ່ນ້ອງເນາະ ວ່າຊິຊວນເພິ່ນມານັ່ງຈີ່ກິນໜັງເຄັມ ບໍ່ເຫັນລາວຢູ່ເຮືອນເນາະ ເຫັນແຕ່ທາງຕູ້ພໍ່ວ່າ ຈັກໄປໃສ ຊອນບໍ່ເຫັນລາວເນາະ ບໍ່ແມ່ນມາແລ້ວບໍ່? ຢ້ານລາວໄປນັ້ນແລ້ວ. ແຫ້ງແລ້ວບໍ່ນີ້? ຢ່າໃຫ້ໃຜມາຢຽບເດີນີ້. ຍັງ. ຊ່າງວ່າບໍ່ໃຫ້ຢຽບ. ເພາະວ່າທາງອັນ ໂອ້ ບັນໄດລາວແລ້ວແລ້ວໄດ໋ພີ່ນ້ອງເນາະ ໄວຂະໜາດ. ເບິ່ງຈັກໜ້ອຍ ເອີ້ນໃຫ້ສຽບແດ່ເດີ. ໂດຍ ໂດຍ ຍັງໃຫ້ອ້າຍສຽບໃຫ້ບໍ່? ໂດຍ. ໂອເຄ ເຮົາເອີ້ນກ່ອນ. ຈະເອີ້ນກ່ອນບໍ່? ເອີ້ນແລ້ວ ເອີ້ນແລ້ວບໍ່? ຍັງ. ເນາະ ອາ ແລ້ວກໍຄອກໄມ້ໄຜ່ ທາງນ້ອງມາເຈືອງກໍຍັງບໍ່ທັນວ່າງວຽກວ່າງງານເດີ ປ້າລຸງ FC ເດີເນາະ. ໃສ ຄ່ຳມືດແລ້ວມື້ນີ້ ຍັງບໍ່ທັນກັບຫ້ອງກັບຮູຢູ່. ທາງລຸງຈັນກໍກັບບ້ານແລ້ວພີ່ນ້ອງເນາະ ທາງບໍ່ເພິ່ງກໍແລ່ນວຽກແລ່ນງານທາງອັນບ້ານໜອງບຸດເນາະ ໄປເບິ່ງໃຫ້ເພິ່ນຊື່ໆດອກເນາະ ວ່າໄມ້ຕອກຂອກຕາມມາຄົບຈຳນວນດິນທີ່ເພິ່ນສັ່ງໄວ້ບໍ່. ເພິ່ນແຖມສອງເສັ້ນ ໄມ້ 5 ຄູນ 15 ໄມ້ 5 ຄູນ 10 ຂໍໂທດຂໍອະໄພ 5 ຄູນ 15 ແລ້ວພີ່ນ້ອງເນາະ ເພາະວ່ານີ້ ສຽບເລີຍ. ສຽບເລີຍບໍ່? ຈຶບ ຈຶບ ໄດ້ເນາະ. ໂດຍ. ແຈ້ງສະຫວ່າງຄາຕາຈູລູ ໂອ້ ທາງນັ້ນຍັງລົງອັນນັ້ນຢູ່ພີ່ນ້ອງເນາະ ລົງມາທາງນີ້ບໍ່ໄດ້. ນ້ຳ ລາວຍ້າຍມານີ້ ສາຍຢາງຍາວຢູ່. ພະລັກເອີຍ ພະລັກເອີຍ ເທິງໆກໍໄດ້. ເອົ້າ ພໍດີເລີຍ ມີໄຟ ນ້ອງເຈືອງຈັດການ. ໂດຍ. ເຜົາຕຳແຈ່ວ ບໍ່ຕ້ອງຕຳກໍໄດ້ແຈ່ວນະ ເຜົາແລ້ວກໍທຸບ ເນາະ ແຈ່ວມີຢູ່ແຈ່ວ. ສຽບ ພໍດີແລ້ວ ເຈົ້າຍັງບໍ່ທັນໄດ້ກິນເຂົ້າ ກິນແລ້ວເຈົ້າ ອ້າຍຊິຫຍ້ຳແຕ່ໜັງເຄັມຊື່ດອກ. ໂດຍ. ແຂ້ວອ້າຍບໍ່ມີນີ້ ຍ້ອນໜັງເຄັມກັບໃນໝາກຂາມໄດ້ເຮັດນີ້. ຍັງບໍ່ອັນນັ້ນ ຍັງບໍ່ຫິວ. ຍັງບໍ່ຫິວຊ້ຳ. ໂດຍ. ເຮົາເຄີຍກິນແລ້ວ ກິນແຕ່ຕອນທ່ຽງແຫຼະ ຕອນແລງບໍ່ໄດ້ກິນອີກ. ຕອນແລງກໍດຶກໆແດ່ບໍ່? ໂດຍ. ມື້ອື່ນຫັ້ນແຫຼະ ຢາກ ສຽບ ໂອ້ຍ ເຄຍຫາງເອີຍ. ເດ້ ໄດ້ແລ້ວ ໂອ້ ແຈ້ງຄັກອີ່ຫຼີນີ້ເນາະ. ໂດຍ. ສະອາດກ້ຽງກວ້າງອີ່ຫຼີໄດ໋ ບ້ານຊ່ອງເຮືອນຊານລາວກໍໄດ້. 6 ໂມງແລ້ວພີ່ນ້ອງເນາະ. ເອົ້າ ຊວນນ້ອງຊອນມາຈີ່ໜັງເຄັມນຳກັນຈັກສາມສີ່ຄົນເຮົາ. ໂທລະສັບນະ ພັດບໍ່ຢູ່ເຮືອນນ້ອງຊາຍກໍໄດ້ ໂອ້ຍເນາະ. ເອົ້າ ໂອ້ຍ ເນາະ ຈັກໜ້ອຍຊິອາບນ້ຳກ່ອນ. ຈັກໜ້ອຍຊິອາບນ້ຳ. ໂອ້ ພໍດີແຫຼະ ມື້ນີ້ບໍ່ໄດ້ໜາວປານໃດ ນ້ອງເພິ່ນເອົາເປີດນ້ຳມາໃສ່ນີ້. ເປັນໃດນ້ອງລະ ມື້ນີ້ເຮັດວຽກເຮັດງານ? ໂດຍ ເຕັມທີ່ຄືເກົ່າ. ເຕັມທີ່ຄືເກົ່າ. ໂດຍ. ໂອ້ຍ ສູ້ໆເດີເນາະ ກໍຊິໄດ້ຂຶ້ນບ້ານໃໝ່ສວຍງາມແລ້ວກໍໄດ້. ອ້າວ ທາງນ້ອງຊອນບໍ່ຢູ່ເຮືອນພີ່ນ້ອງເອີຍເນາະ. ເຮັດ ເຮັດ. ອຶບ ເບິ່ງ ນັ່ງຕັ້ງລາວເຮັດຄັກເດ້ ຕັ້ງໜໍ່ເຈືອງນີ້. ອຶບ ເບິ່ງ ຫາແນວໄວ້ທຸບກ່ອນ. ນ້ອງຊອນບໍ່ມາມື້ນີ້. ນ້ອງຊອນເພິ່ນບໍ່ມາ ບໍ່ເຫັນເພິ່ນເດ້ ຢູ່ເຮືອນບໍ່ເຫັນ. ລາວ ເອົ້າ ໄປວຽກແລ້ວບໍ່ຈັກ. ໄຟຄືແມບໆໆທາງນັ້ນ ໄດ້ບໍ່ນ້ອງ? ສຽບແລ້ວ ເອົາ. ບັນຍາກາດຍາມຄ່ຳຄືນພີ່ນ້ອງເນາະ ແຕ່ມັນບໍ່ຮ້ອນ ຂໍໂທດຂໍອະໄພ ແຕ່ມັນບໍ່ໜາວເດ້ພີ່ນ້ອງເນາະ. ເລີ່ມຢາກຮ້ອນແລ້ວ. ເອົາ ຕອນນີ້ລູກສາວນອນຫຼັບປະເດ້ນີ້. ໃຊ້ແນວທຸບເຈົ້ານ້ອງ. ເອົາຄ້ອນ ເອົາຕີເດ້ ເຮັດແລ້ວ ເຮັດແລ້ວ. ໂດຍ. ໂອ້ ແຈ່ວຊ້າງ ເພິ່ນກິນກັບຫຍັງນີ້? ແຈ່ວນີ້ ແຈ່ວເຂົາກິນອັນນັ້ນກັບນາຍບ້ານກິນນີ້. ມະຂາມບໍ່? ໂດຍ ບໍ່ແມ່ນ ອັນນັ້ນ ກິນປາແຫ້ງ. ໂອ້ ປາແຫ້ງກັບນີ້. ໂດຍ ລາວຫຼິ້ນນັ້ນກິນ. ຍັງເຮີ້ຍນີ້ ໂນນ ຕໍໄມ້ເນາະ. ໂດຍ. ເອົາໄວ້ເດີນີ້ເດີ. ໂດຍ. ບໍ່ຕ້ອງເຜົາໄຟໄດ໋. ພ້ອມແລ້ວນີ້ ພ້ອມແລ້ວ. ລຸງຊອນບໍ່ຢູ່ເຮືອນ. ໂດຍ. ເນາະ ໄປຫາເພິ່ນແວະນີ້ ເອີຍ. ນີ້ເມື່ອຍ ເມື່ອຍໜ້ອຍໜຶ່ງ. ມື້ນີ້ເມື່ອຍໜ້ອຍໜຶ່ງ. ໂດຍ. ເອົ້າ ທຳມະດາແຫຼະນ້ອງເອີຍເນາະ ສູ້ໆເອົາເດີ. ໂດຍ. ເກົ້າອົດເກົ້າຍືນ ຊິໄດ້ຖອນຄຳ ຄືລຸງຈັນເພິ່ນວ່າ. ໄດ້ຍິນຢູ່ຂ່າວວ່າ ຢາກໄດ້ຕ້ອງຂະຫຍັນ. ແມ່ນແຫຼະ. ໂດຍ. ຢາກສູງຕ້ອງຂະເຢງ ຢາກເກັ່ງຕ້ອງຂະຫຍັນ. ໂດຍ. ຄຳນີ້ປ້າຢູ່ຝັ່ງໄທພີ່ນ້ອງເນາະ ເພິ່ນເຄີຍໃຊ້ກັບບ່າວເຜິ້ງເນາະ ໄປເຮັດງານແລກໆນຳເພິ່ນເນາະ. ເພິ່ນເປັນຄົນແບບເວົ້າຕົງໆເນາະ ຢູ່ຮ້ານອາຫານຕາມສັ່ງນີ້ແຫຼະ. ໃຫ້ມັນແຫ້ງກ່ອນ. ໃຫ້ມັນເຢັນ ໃຫ້ມັນເຢັນກ່ອນບໍ່? ໂດຍ. ໃນຮ້ານອາຫານຕາມສັ່ງຢູ່ຊີຄອນບາງແຄເນາະ ເພິ່ນວ່າ ຢາກສູງຕ້ອງຂະເຢງ ຢາກເກັ່ງຕ້ອງຂະຫຍັນເດີບັກຫຼ້າ ເພິ່ນວ່າຈັ່ງຊີ້ເນາະ. ເພິ່ນກໍສອນເດ້ ຕອນແລກເພິ່ນກໍບໍ່ໄດ້ສອນ ແລ້ວກໍເຮັດໄປເຮັດໄປ ກໍຕັ້ງມົກຕັ້ງໃຈອີ່ຫຼີເດ້ ຂ້ອຍກໍຂະມຶກຂະມຶມໃສ່. ໃຫ້ມັນແຫ້ງ ຢ້ານມັນມີອັນນັ້ນ. ບັດພໍອັນເຮັດໄດ້ສັກພັກ ສັກພັກໜຶ່ງ ບາດນີ້ລາວກໍປະໃຫ້ເຮັດເອງພີ່ນ້ອງເນາະ ເພິ່ນປ່ອຍໃຫ້ພັດ ເພິ່ນກໍມີແຕ່ມື້ເປີດຮ້ານຢູ່ບ້ານເພິ່ນນີ້ກໍຂາຍ ແລ້ວກໍມີແຕ່ຊື້ວັດຖຸດິບມາໃຫ້ ເຂົາກໍສັ່ງໄປຫຍັງເບິດເນາະ. ຄິດຮອດເພິ່ນຢູ່ເນາະ ເຟສເກົ່າມີຢູ່ ຕິດຕໍ່ເພິ່ນໄດ້ຢູ່ ແຕ່ດຽວນີ້ຕິດຕໍ່ບໍ່ໄດ້ ເພິ່ນກໍແຊັດມາຫຼິ້ນນຳຕະຫຼອດເດ້ພີ່ນ້ອງເນາະ ທາງປ້າເພິ່ນກໍໄດ້. ແຕ່ເພິ່ນຊື່ປ້າອີ່ສັງລືມແລ້ວພີ່ນ້ອງເນາະ ແຕ່ຫຼາຍປີແລ້ວ ຕັ້ງແຕ່ BTS ຍັງບໍ່ທັນເຂົ້າ ແຕ່ດົນແລ້ວ. ຫຶ? ເຫັນບໍ່ກ້ອງ? ຈັ່ງວ່າໃສ່ໄປເບິ່ງກ່ອນ ຄືມື້ວານນີ້ໄດ້ເນາະ ນັ່ງລົມກັນເປັນຊົ່ວໂມງ ສຸດທ້າຍເຫັນ 14 ນາທີ. ເອົາ ໂອ້ ໂອ້ ຮ້ອນ ຮ້ອນ ຫັ້ນ ເອີຍ ຜິດທາງ. ອັນອ້າຍໄປຊື້ທາງອັນພໍ່ຄ້າເພິ່ນວ່າ ໂອ້ຍ ຊື້ໄປໃສ ເພິ່ນວ່າເນາະ ເພິ່ນຮູ້ແລ້ວວ່າເຮົາອັນເປັນອັນທີມງານສະພານບຸນນະພີ່ນ້ອງນະ. ໂດຍ ເພິ່ນເຫັນຊຸມເຮົາຕະຫຼອດ ເພິ່ນຊິຖາມຕະຫຼອດເດ້ ເວລາຊື້ເຂົ້າຊື້ຂອງແຖວນັ້ນ ຊື້ໄປໃສ ເພິ່ນວ່າເນາະ ໄປໃສມື້ນີ້ ເພິ່ນວ່າ ໂອ້ຍ ໄປບ້ານສະແລວແລ້ວ ຊື້ອັນນາງເຂັມໄປທຸບ ຊິກິນຜິງໄຟກ່ອນວ່າ. ໂອ້ ທາງບ້ານເພິ່ນນີ້ເຂົາມັກໄດ໋ນີ້ ລາວວ່າ ມັກບໍ່ທາງນີ້? ໂດຍ ມັກ. ຂ້ອຍກໍມັກຄືກັນແຫຼະພີ່ນ້ອງເນາະ. ມັນດີດນີ້ເນາະ. ວ່າສຽງຄັກແລ້ວນາງ. ອັນໃດເນາະ? ສຽງມັນແບກໆໆ ສຽງມັນດັງແປກໆ ຈັ່ງຊີ້ມັນຄັກແລ້ວເນາະ. ໂດຍ. ໂອ້ ເປັນສູດເດ້ນີ້ເນາະ ບໍ່ໄດ້ເຄີຍຮູ້ເດ້ພີ່ນ້ອງ ບໍ່ເຄີຍຮູ້ເດ້ ຕີມາກໍທຸບໃຫ້ກິນເດ້. ໂອ້ ຕົກດິນແຫຼະ. ອຸ້ຍ ອຸ້ຍ ໄໝ້ໝົດເລີຍ. ແຂ້ວ ກິນບໍ່ເຂົ້າ? ເອົາ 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 ເຂົ້າຍັງຢູ່. ວ້າ ໂຕໜຶ່ງຈົນໄໝ້ ໂອ້ຍ ບໍ່ເຫັນຊ້ຳ. ໃສ ໄໝ້ບໍ່? ນີ້ເດ້ ຈົນໄໝ້ເລີຍນັ້ນ. ທັບອອກມາກໍກອບເລີຍນະ. ຈ້ຳແຈ່ວໝາກກອກ. ມາເດີພີ່ນ້ອງ ກິນໜັງ ເດີປ້າລຸງ ປ້າລຸງ FC ຈີ່ໜັງເຂັມ ຍາມຄ່ຳແລງ. ເອົາເລີຍ ເລີຍ ໂດຍ ໄປເລີຍ ລົງມືເລີຍ ໃຫ້ທຸບໃຫ້. ໂຕນີ້ຄືມີມັນ ມັນຍັງບໍ່ແຫ້ງ ຍັງບໍ່ແຫ້ງບໍ່? ຕາແຫ້ງກ່ອນຈ້ະ ເອົາໄປໃຫ້ນ້ອງຫ້າງເພິ່ນກິນນຳແດ່. ຫ້າງອີ່ມແລ້ວ. ເອີ ເອົາໄປເພິ່ນທ່ຽວຫຼິ້ນຫັ້ນນະ ຈາຕິກາຫ້າງອະ. ໃຫ້ເພິ່ນໂລດ. ຜູ້ເຖົ້າມັກກິນເຫຼົ້າຂາວນີ້ ລາວມັກເດ້ນີ້ ນີ້ເນາະ. ໂດຍ ແຕ່ກີ້ຊື້ໜັງເຂັມມາໄວ້ເນາະ ກຸງເທບພີ່ນ້ອງເນາະ ຢູ່ເພັດບູລີຊອຍ 10 ກັບແມ່ນ້ອງອິນເຕີ ສາວຄຳນາງເພິ່ນ. ມື້ແລງກໍຕຳເຂົ້າປຸ້ນບໍ່ ແກງໜໍ່ໄມ້ບໍ່ ຈີ່ໜັງເຂັມ ທຸບບຶ້ມໆ ຊັ້ນສອງ. ຄວັນນີ້ ໂອ້ຍ ລຸກຄົວ ເຮັດຂອງກິນນະ. ນີ້ ແລ້ວກະເພື່ອຊິໄດ້ກິນນະ ບາງທີກໍຕຳໝາກຫຸ່ງຈີ່ໜັງເຂັມ. ໂດຍ ກຸງເທບ 3-4 ທຸ່ມບໍ່ໄດ້ກິນເຂົ້າ ເລີກງານມາກໍທຸ່ມໜຶ່ງ ທຸ່ມເຄິ່ງຮອດຫ້ອງພຸ້ນເນາະ. ຮ້ອນ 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 ຮ້ອນ. ພໍ່ບໍ່ເພິ່ງກໍມັກໄດ້ນະ. ໂຕນີ້ມັນປຽກເດ້ນະ ເປັນໜັງຕິດມັນເດ້ໂຕນີ້ ຕິດຊີ້ນແມ. ກິນໄໝ? ເອົາ ເອົາ ນີ້ປາແຫ້ງ. ປາກິໂກະບໍ່ນີ້? ແມ່ນ. ໜັງເຂັມທາງນີ້ກໍແຊບຄືກັນ. ໂດຍ. ເອົາເລື່ອງ. ຮ້ອນໆ. ໂອ້ຍ ນ້ອງສອນບໍ່ຢູ່ເນາະ. ໂດຍ. ໜ້າ ຢ້ານລາວໄປນັ້ນ ໄປກົນມັນ. ກາງຄືນກໍກົນບໍ່ນ້ອງ? ໄປນອນ. ໄປນອນເຝົ້າມັນນີ້. ໂດຍ ຢ້ານເຂົາລັກມັນ. ເອົາໄວ້ໃຫ້ນ້ອງຫ້າງກິນນຳແດ່. ບໍ່ຢາກແລ້ວ. ເອີ ຢາກຢູ່ລະ ຫ້າງບໍ່ກ້າເອີ້ນນະ. ອີ່ມກິນເຂົ້າແລ້ວ. ໄປລາວທ່ຽວຫຼິ້ນອັນໜຶ່ງໄປ ກ່ອນແລ້ວ. ໃນການນະ ຈ່າຍໄດ້ ມັນນີ້ເນາະ ໝົກມັນ. ຕາແອມ. ໂດຍ. ໜັງເຂັມບ້ານເຈົ້າເອີ້ນແນວໃດ? ໜັງເຂັມ ກາລ. ຫຶ? ກາລ. ກາລ. ໂດຍ. ຣວຍ. ຣວຍ ຣວຍ. ຣວຍນີ້ໄກ່. ໄກ່. ໄຂ່ໄກ່ເດ້. ຕະລັນຕຣວຍ. ຮະ? ຕະລັນຕຣວຍ. ຕະລັນຕຣວຍ. ໂດຍ. ເຈົ້າຢາກເຂົ້າກໍເອົາໄວ້ກິນກັບເຂົ້າເດີນ້ອງເດີ. ໂດຍ. ບໍ່ລະ ຍຳບັນເດິກກວດກວດ ຄັກເລີຍພີ່ນ້ອງ. ກິນຫອຍເຂົ້າຍັງ ໜັງເຂົ້າເບິດ. ກິນໜັງເຂົ້າເບິດ ມີແຕ່ຍຳບໍ່ແຫຼກ ເຂົ້າລົງກ່ອນ. ໝົກມັນເນາະ ຄືຊິຄັກ. ໂດຍ. ມື້ໜ້າອາດຊິຫາມັນມາໝົກເດີ. ໂດຍ. ມື້ໃດກໍໄປເອົາແຮງກົນມັນ ຊິຫາມັນໂຕເຂົາກິນ ຊິເອົາເມືອຫຼາຍໆ. ມັນຈະຄືມັນຕົ້ນນີ້ເນາະ. ແມ່ນ. ມັນຕົ້ນ ເປືອກໜາໆ. ຢູ່ໄຮ່ໃນສວນນ້ອງອອນນີ້ມີ ສວນສະອອນນີ້ ທີ່ບ່າວເຜິ້ງໄປຖ່າຍມື້ນັ້ນ ມັນນະບໍ່ໄດ້ກິນແຕ່ດົນແລ້ວນະ. ແຂ້ວອ້າຍຫັກນີ້ ໂດຍ ກະຍ້ອນນາງເຂັມນີ້ ກັບໃນໝາກຂາມນີ້ແຕກ ຢາກໄປຖອນອອກ ແລ້ວກະໃສ່ແຂ້ວປອມໄວ້ຢູ່. ໂດຍ ເວລາຍິ້ມນີ້ບໍ່ໝັ້ນໃຈເລີຍພີ່ນ້ອງເນາະ ບໍ່ຄືແຕ່ເກົ່າ ແຕ່ເກົ່າບ່າວເຜິ້ງຊິຍິ້ມດີກວ່ານີ້ເນາະ ເພາະວ່າບ່າວເຜິ້ງເປັນຄົນຍິ້ມດີເດ້ ຕັ້ງແຕ່ແຂ້ວຫັກນີ້ກະລອຍຍິ້ມທີ່ຫາຍໄປເລີຍ ກະຍັງຍິ້ມຄືເກົ່າຢູ່ ແຕ່ວ່າກະຮຸບໆໄວ້ໜ້ອຍໜຶ່ງເນາະ. ຮ້ອນເດີມື້ນີ້ເນາະ. ໂດຍ ນັ່ງໃກ້ເຕົາໄຟບໍ່? ມັນສ້າງສຽງຢູ່ນີ້ ໂອ້ຍ ລາວໄດ້ທຸບນາງເຂັມຈີ່ນີ້ຫວາ ຄັກຄືຫຍັງນີ້. ໂດຍ ໄດ້ເຮືອນແລ້ວ. ຫຶ? ໄດ້ເຮືອນໃໝ່ແລ້ວ ເບິ່ງກໍຈະດີໃຈໃຫ້. ເພິ່ນກັ້ນຫ້ອງຮຽບຮ້ອຍແລ້ວພີ່ນ້ອງເນາະ. ໂດຍ ມັນໄດ້ ມື້ອື່ນຊິພາປ້າລຸງ FC ຂຶ້ນເບິ່ງເນາະ. ແມ່ນນ້ອງຈຽງ? ໂດຍ ແຊບບໍ່? ແຊບ. ກຽມບັກພິກລາວ ມີບັກພິກຜົງເລີຍ. ໂດຍ ຕອນນີ້ ປະໄວ້ເຫິງມັນກະແຂງເດ້ເນາະ. ນ້ອງຮາງ ນາງເຂັມແຊບບໍ່ລະ? ແອມເນາະ. ລາວຢາກເວົ້ານຳຢູ່ເດ້ນ້ອງຮາງ ລາວກະໄດ້ ລາວຮັກ ຈັກຊິເວົ້າແນວໃດເນາະ ລາວຊິແບບເວົ້າລາວເຮົານະເນາະນ້ອງເນາະ. ໂດຍ ແລ້ວເຈົ້າໄປຈີບນ້ອງຮາງໃໝ່ໆ ເປັນແນວໃດ? ແບບວ່າລາວກະເວົ້າເປັນຢູ່ບໍ່? ໂດຍ ລາວເວົ້າ ຕອນເຮົາຈີບໃໝ່ໆ ນ້ອງຮາງແບບ ຄືຊິຍັງບໍ່ຢາກໄດ້ຜົວແຕ່ກີ້. ເຈົ້າເຮັດແນວໃດຊະ ລາວຈັ່ງມັກເຈົ້າ? ມີເຄັດລັບຫຍັງບອກອ້າຍບໍ່? ໂດຍ ມີ. ມີເຄັດລັບອີກ? ເອົາ ມື້ນີ້ຊິເລົ່າໃຫ້ຟັງ. ມື້ນີ້ບໍ່? ໂດຍ. ເອົ້າ ພີ່ນ້ອງເນາະ ຫັ້ນ ທາງນ້ອງຮາງລາວຫົວຄວັນເທິງ ຟັງນຳກັນ. ຕອນນັ້ນແບບເຮົາຍັງບໍ່ໄດ້ພໍ້ໜ້າກັນກັບນ້ອງຮາງ. ໂດຍ. ຍັງບໍ່ໄດ້ພໍ້ໜ້າກັບນ້ອງຮາງນີ້. ເຮົາຍັງມີຜູ້ສາວຢູ່ຕອນນັ້ນ. ໂອ້ຍ ເວົ້າດັງເດ້ຜູ້ສາວ ເມຍຕີເດ້. ໂດຍ. ບໍ່ ເຮົາກໍເຄີຍບອກແລ້ວນ້ອງຮາງ. ຄືວ່າເພິ່ນກໍເຂົ້າໃຈແລ້ວເນາະ. ໂດຍ. ເຮົາມີຜູ້ສາວຢູ່ບ້ານນັ້ນ ບ້ານຮຶກ. ບ້ານຮຶກ? ໂດຍ. ທາງໃດເນາະບ້ານຮຶກ? ບໍ່ເຄີຍໄດ້ຍິນຈັກເທື່ອ. ເອົ້າ ທາງແວສະມູນນັ້ນເດ້. ສະມູນນີ້? ທາງຊົງນາງນິວ. ຮະ? ທາງເຂົ້າໄປບ້ານຊົງນາງນິວ. ບ້ານຊົງນາງນິວ. ໂດຍ. ບໍ່ຮູ້. ວິດບ້ານສາວຕູນຫັ້ນເດ້ ສາວຕູນທີ່ໂດ່ງດັງໃນຄລິບ. ສາວຕູນໃນອັນຕິກຕັອກຫັ້ນບໍ່? ໂດຍ. ເລີຍບ້ານສະມູນນີ້ບໍ່ໄປ? ແມ່ນ. ລ້ຽວຊ້າຍບໍ່? ຫຼືວ່າເລີຍບ້ານສະມູນ? ລ້ຽວເບື້ອງນີ້ແຫຼະ. ທາງຂວາ? ແມ່ນ. ເຂົ້າໄປທາງຢາງພາລາຈີນ. ໃນຄ້ອຍກ່ອນຮອດບ້ານສະມູນຫັ້ນບໍ່? ແມ່ນ. ບໍ່ເຄີຍເຂົ້າໄປຈັກເທື່ອ ເປັນແນວໃດກໍໄດ້. ເປັນແນວໃດບ້ານນີ້? ຕະກີ້ເຮົາຖືກໃຈແລ້ວອີນັ້ນ ເຮົາຈົນໄຫ້. ຖືກໃຈຜູ້ສາວຄົນນັ້ນນະຈົນໄຫ້. ໂດຍ. ບອກຊື່ເພິ່ນໄດ້ບໍ່? ໄດ້ອີກ. ຢ້ານ FC ເຂົາເຫັນບໍ່? ຢ້ານເຂົາໄດ້ຍິນກໍບໍ່ເປັນຫຍັງເນາະ. ໂດຍ ບໍ່ເປັນຫຍັງດອກ. ເຮົາກໍເອົາເມຍແລ້ວເນາະ. ໂດຍ. ແຕ່ວ່າດຽວນີ້ລາວກໍເອົາຜົວດົນແລ້ວ. ລາວເອົາຜົວກ່ອນ ເຮົາເອົາຕາມຫຼັງ. ຕອນນັ້ນເຮົາໄປຈີບ ເຮົາໄປຫຼິ້ນລາວ ລາວກໍມັກຢູ່ ບໍ່ແມ່ນຊິບໍ່ມັກ. ລາວກໍມັກ ລາວໃຫ້ໃຊ້ເງິນກາງຕອນນັ້ນ. ໃຊ້ເງິນກາງຄືໄປຂໍນີ້. ໂດຍ ແຕ່ວ່າມັນແບບພໍ່ແມ່ເຮົາວ່າ ເມື່ອເຮົາເມືອແລ້ວກໍແບບຜູ້ສາວໃຫ້ໃຊ້ເງິນກາງ 2-3 ເດືອນແລ້ວ ຫຼາຍເທື່ອແລ້ວຜູ້ສາວບອກ. ແຕ່ວ່າເຮົາເມືອຕອນນັ້ນຍາມເຂົາຮູດເຂົ້າເນາະ ຍາມເຂົາຮູດເຂົ້າແລ້ວກໍເຮົາເມືອແລ້ວກໍເຮົາບອກພໍ່ແມ່ເຮົາ. ບອກພໍ່ແມ່ເຮົາວ່າ ພໍ່ແລະແມ່ເຮົາວ່າ ເຮົາຢາກໄດ້ເມຍລາວວ່າ. ຢາກໄດ້ເມຍລະ. ໂດຍ. ແບບພໍ່ແມ່ວ່າ ຢາກກໍເອົາລາວວ່າ ບໍ່ເປັນຫຍັງດອກລາວວ່າ ເອົາແລ້ວກໍເປັນຄົນດີລາວວ່າ. ໂດຍ. ສ້າງຄວາມດີ ໃຫ້ອາຍຸໝັ້ນຂວັນຍືນຕໍ່ຊີວິດ ໃຫ້ຢູ່ ລາວວ່າ. ເຮົາກໍເລີຍດີໃຈ ແມ່ໄດ້ຟັງຈາກປາກແມ່ແລ້ວ ດີໃຈ ດີໃຈ ແລ້ວກໍແມ່ວ່າ ຮູດເຂົ້າແລ້ວກ່ອນຈັ່ງໄປໃສ່. ເຮົາກໍອົດເອົາ. ຮູດເຂົ້າແລ້ວຈັ່ງໄປເອົາເງິນກາງໃຫ້ເພິ່ນ. ໂດຍ. ຮູດຄູ່ມື້ເລີຍ ເຮົາໄປຮູດເຂົ້າ ແບບໃຫ້ມັນແລ້ວໄວເດ້. ຄູ່ມື້ເລີຍເຮົາໄປຮູດເຂົ້າແບບ ເພື່ອທີ່ຢາກເອົາເງິນໄປໃຫ້ເງິນກາງຫັ້ນ. ໂດຍ. ເອົາເງິນໄປໝັ້ນຜູ້ສາວພີ່ນ້ອງເນາະ. ໂດຍ. ຄູ່ມື້ເລີຍເຮົາໄປຮູດຄູ່ມື້ ປີນັ້ນກະພໍເບິ່ງຢູ່ ຮູດຄູ່ມື້ ບັດນີ້ແລ້ວ ແລ້ວເຮົາຮູດເຂົ້າ ຮູດເຂົ້າຕອນນັ້ນກະໃຫ້ມັນຄ່ຳໄວ້ ຢາກໄປຫາແຟນ ຫາຜູ້ສາວ. ໄປຫາຜູ້ສາວ. ໂດຍ ໃຫ້ມັນຄ່ຳໄວ້. ຮູດກໍຢາກໃຫ້ມັນຄ່ຳໄວ ໆ. ໂດຍ. ຖືວ່າຄວາມຮັກຄັ້ງແລກຄັ້ງໃໝ່ວ່າຊັ້ນ. ໂດຍ. ເປັນຈັ່ງໃດຕໍ່ໄປນີ້? ມັນຄ່ຳມາແລ້ວກໍອາບນ້ຳໄປເລີຍ. ພໍ່ແມ່ອີນັ້ນກໍຄົນໃຈດີຄືກັນ. ຂຶ້ນມາແລ້ວກໍລາວເອີ້ນກິນເຂົ້າກິນນ້ຳ ບັດກໍຮູດເຂົ້າແລ້ວ ແລ້ວກໍແມ່ບໍ່ໃຊ້ເງິນກາງໃຫ້. ເສຍໃຈບໍ່ບັດ? ໂດຍ ເສຍໃຈ. ເຮົານອນເລີຍ ບໍ່ໄດ້ໄປໃສອີກຈັກ 2 ເດືອນ. ນອນຢູ່ໃນເຮືອນ ບໍ່ໄດ້ໄປໃສເລີຍ? ໂດຍ. 2 ເດືອນເຮົາບໍ່ໄດ້ໄປ ອີນັ້ນກະຈົນໄຫ້ ແບບໃຫ້ເຮົາໃສ່ແລ້ວເຮົາບໍ່ຢາກ ບໍ່ແມ່ນເຮົາບໍ່ຢາກ ພໍ່ແມ່ບໍ່ຢາກໃສ່ ຈົນໄຫ້ ໄຫ້ບັດນີ້ ໄຫ້ບັດນີ້ເຮົາເນາະ ເຮົາຢູ່ 2 ເດືອນ ປະມານ 2 ເດືອນ ລາວກໍເອົາຜົວໃໝ່ເລີຍ. ລາວເອົາຜົວລາວ ໂອ້ຍ ລວຍໆ ລາວເອົາຜົວລາວ ເຮົາກໍເຫັນໝູ່ເຮົາຖ່າຍໃນຄລິບ ລາວໄປງານດອງເດ້. ໂດຍ. ເຫັນແລ້ວກະນ້ຳຕາ ໂອ້ຍ ໄຫຼຕະຫຼອດເລີຍ. ເຈົ້າກໍຍັງໄຫ້ຄິດຮອດເຂົາ? ໂດຍ. ຜ່ານມາແຕ່ເຫິງແລ້ວບໍ່ນ້ອງ? ໂດຍ ເຫິງແລ້ວ ປະມານປີ 2 ປີ 3 ປີ. ໂດຍ. ກິນບໍ່ເຂົ້າ? ເອົາໂລດເຈົ້າ ເອົາໂລດ. ໂດຍ. ໃຫ້ເບິ່ງກ່ອນ ໄດ້ຢູ່ບໍ່? ອັນນັ້ນນະ. ໄດ້ຢູ່ພີ່ນ້ອງເນາະ. ເລື່ອງລາວຄວາມຮັກຂອງນ້ອງອາເຈືອງ ກ່ອນຊິໄດ້ມາເປັນພໍ່ພາລັກ ທຸກມື້ນີ້ກໍປາດໂທ້ ບໍ່ແມ່ນຂອງງ່າຍ. ຄືວ່າແມ່ເພິ່ນນັ້ນບອກອາເຈືອງວ່າຮູດເຂົ້າແລ້ວ ແລ້ວຊິໄປເອົາເງິນກາງໃສ່ໃຫ້ເນາະ ແຕ່ວ່າຮູດເຂົ້າແລ້ວເພິ່ນກໍບໍ່ໄດ້ວ່າແນວໃດ. ຕອນນັ້ນຄິດຢາກຮ້າຍໃຜບໍ່ນ້ອງ? ບໍ່ຢາກຮ້າຍເດ້ ແບບຄິດວ່າແມ່ເດ້ ບໍ່ມີຊາດນີ້ຊາດໜ້າ. ຄິດວ່າ ບັດຕອນນັ້ນກາຍ 2 ເດືອນອີກ ອ້າຍເຮົາກໍເອົາເມຍ. ເອົາເມຍແລ້ວກະ ຕອນນັ້ນເຮົາຮູ້ຂັບລົດແລ້ວ ອ້າຍເຮົາເອົາເມຍແລ້ວສັ່ງເຮົາໄປຊື້ໝູ ຊື້ໝູຢູ່ບ້ານເມຍ ແມ່ພາລັກ ບ້ານປາໄຫຼ. ໂດຍ. ເນາະ. ຊື້ໝູແລ້ວກະເຫັນແມ່ພາລັກປອກໜໍ່ໄມ້ໃນເທິງເຮືອນ. ຊື້ໝູເຮືອນເຂົາເຈົ້າເລີຍ ເຮືອນລາວເລີຍ ຊື້. ຊື້ໝູເຮືອນນ້ອງຮາງເນາະ. ໂດຍ. ນ້ອງຮາງລາວຫົວຂວັນ ຖາມນ້ອງຮາງ ນ້ອງຮາງກໍຮູ້ຕອນນັ້ນ. ເຮົາໄປຊື້ແລ້ວເຫັນ ອ້າວ ອີຫຍັງຄືງາມແທ້. ອີຫຍັງຄືງາມແທ້ວ່າຊັ້ນ. ໂອ້ ເຮັດແນວໃດບາດນີ້? ໄດ້ໝູແລ້ວກໍເມືອ ຕອນແລງໄປເລີຍ. ບໍ່ໄດ້ບອກເພິ່ນກ່ອນບໍ່ ໄປຫຼິ້ນ? ບໍ່ເລີຍ. ໄປແລ້ວກໍເຮົາຫຼິ້ນຮອດປະມານ 3 ອາທິດ ຖາມລາວວ່າ ເຮົາຢາກໃຊ້ເງິນກາງໄດ້ບໍ່? ຖາມລາວ ລາວຕອນນັ້ນ ມື້ນັ້ນ ຄືນນັ້ນກະ ລາວວ່າ ເຮົາຍັງບໍ່ຮູ້ ເຮົາຍັງບໍ່ຖາມແມ່. ຂ້ອຍກໍແຈ້ງ ເຮົາກໍເມືອບັດນີ້ ບອກລາວ ເຈົ້າຖາມເດີແມ່ເຈົ້າເດີ. ບັດມາຄັ້ງທີສອງ ຖາມ ໃຊ່ ແນວໃດແມ່ເຈົ້າວ່າ ເຈົ້າຖາມແລ້ວ? ລາວວ່າຖາມແລ້ວ ແມ່ເຮົາຍັງບໍ່ໃຫ້ເອົາ ລາວວ່າ. ເຫິງປານໃດຈັ່ງໄດ້ມາຢູ່ນຳກັນບັດນີ້? ເຮົາເມືອ ບໍ່ໄດ້ໄປຫຼິ້ນເລີຍ. ບໍ່ມີໂທລະສັບແຊັດຫາກັນບໍ່ແຕ່ກີ້? ບໍ່ມີ ມີແຕ່ໄປຫຼິ້ນ. ມືດເລີຍ ໂທລະສັບ ສັນຍານກໍບໍ່ມີແຮງເດັກໂທລະສັບ. ຮອດ 2-3 ເດືອນເຮົາໄປຫຼິ້ນຄືນ. ໄປຫຼິ້ນ ຈັກແນວໃດຕານ້ອງຫັງມັນເຫັນເຮົາ ຈັກແນວໃດມັນມັກ. ແບບເຮົາບໍ່ໄດ້ໄປຫຼິ້ນມັນກໍໄຫ້. ນ້ອງຫັງບໍ່ໄປ ເຈົ້າບໍ່ໄປຫານ້ອງຫັງ ນ້ອງຫັງກໍໄຫ້. ໂດຍ. ເຮົາໄປຫາຄັ້ງທີສາມທີສີ່ເດ້. ຄືໄປ 3 ອາທິດແລກນີ້. ໂດຍ. ຖາມນ້ອງຫັງວ່າແມ່ເຈົ້າໃຫ້ຂໍບໍ່ຊີ້ເນາະ. ໂດຍ. ແຕ່ແມ່ນ້ອງຫັງວ່າຍັງບໍ່ຢາກໃຫ້ມີ. ໂດຍ. ເຈົ້າກໍຢຸດໄປຫຼິ້ນເລີຍ. ໂດຍ. ຈັກເດືອນກໍ? ປະມານເດືອນປາຍ. ເດືອນປາຍ. ໂດຍ. ນ້ອງຫັງໄຫ້. ໂດຍ. ແລ້ວເຈົ້າໄປຫຼິ້ນອີກເດ້ ບັດນີ້ເປັນແນວໃດ? ໄປຫຼິ້ນແລ້ວກໍ ໄປຫຼິ້ນແລ້ວກໍ ຂ້ອຍກໍຖາມວ່າ ຄັນເຈົ້າມັກແຮງ ເຈົ້າຮັກຂ້ອຍແລ້ວ ຢາກເປັນຄອບຄົວ ຢາກເປັນເຮືອນເປັນຊານ ກະເຈົ້າໃຫ້ຂ້ອຍໃຊ້ເງິນກາງ ຂ້ອຍບໍ່ມີເງິນ. ແບບເຮົາຢູ່ແຄມທາງກໍແຄມທາງ ແຄມທາງ ແຕ່ແຄມທາງເຂົາ ເຂົາລ່ຳລວຍ ຂ້ອຍບໍ່ມີຫຍັງ. ເພິ່ນຄິດວ່າຄືຄົນ ເຮືອນຄົນຢູ່ແຖວແຄມທາງນະຊິມີເງິນພີ່ນ້ອງເນາະ. ບໍ່ກ່ຽວເດ້ເນາະ. ແຕ່ເຮົາບອກລາວ ແຄມທາງກໍແຄມທາງເຂົາ ເຂົາຫັ້ນມີເງິນ ເຮືອນຄອບຄົວຂ້ອຍຊິມີມາແຕ່ໃສ ຢູ່ກໍຢູ່ອີ່ຫຼີໃນແຄມທາງ. ຈະໃຫ້ໃຊ້ຂ້ອຍບໍ່ມີເງິນ ຕອນນັ້ນລາວກໍຮັກຂ້ອຍເດ້. ຄັນເຈົ້າຢາກໄດ້ ເຈົ້າກໍຂຶ້ນສູ່ເຮົາວ່າ. ຂຶ້ນສູ່ແນວໃດ? ແບບໄປເຮືອນເຮົາເດ້. ຄື ໄປລັກເດ້ ໄປລັກ ລັກໄປ. ໂດຍ. ຄົນທາງນີ້ນີ້ຄືຜູ້ຍິງລັກມາຫາຜູ້ຊາຍນີ້ ເອີ້ນວ່າຜູ້ຍິງມາສູ່ຜູ້ຊາຍເນາະ. ໂດຍ. ນີ້ຄືຫຼານສາວອັນນີ້ ສາວແຊ ສາວແຊນີ້ເນາະ. ໂດຍ. ຄືວ່າຕາມຫາກັນຢູ່ດຽວນີ້ກໍໄດ້. ໂດຍ. ເຫັນແລ້ວບໍ່? ເຫັນແລ້ວ. ໄປຢູ່ບ້ານໃດ? ທາງເມືອງນອງ ປູນຕົງບໍ່? ຈັກບ້ານຫຍັງ. ຮອດສອງສາມມື້ລາວກໍໄປ. ໄປເຮືອນເຮົາ ໂອ້ ຕອນນັ້ນເຮົາໝົດເງິນ ຕິດໜີ້ເງິນຫວຽດ ເຮົາຍັງເຮັດໃນກັບຫວຽດເດ້. ຕິດໜີ້ເງິນຫວຽດ ຕອນນັ້ນຕິດໜີ້ 700,000 ຫຼາຍ. 700,000 ຫຼາຍເນາະ. ໂດຍ ຊື້ເບຍຊື້ຫຍັງ. ຊື້ເບຍມາໃຫ້ໃຜນະ? ຊື້ເບຍ ຊື້ໃຫ້ໝູ່ຄູ່ກິນ ຫຼິ້ນມ່ວນໃນເຮືອນເຮົາ. ແບບເຮົາໄດ້ຜູ້ສາວເດ້. ສາວມາແລ້ວຊື້ເບຍມາໃຫ້ສູ່ໝູ່ຄູ່ກິນ. ໂດຍ. ໄດ້ຕໍ່ບາດນີ້. ແລ້ວຈົນຮອດຢູ່ນຳກັນ ເຮົາແຕ່ງແລ້ວ ເຮົາແຕ່ງແລ້ວກະແລ້ວເລີຍ. ເທົ່າໃດຄ່າດອງນ້ອງຫ້າງເຈົ້າ? 7 ລ້ານ. 7 ລ້ານ. ໂດຍ. ມີຫຍັງແດ່ນ້ອງ? ມີງົວ. ກໍຍັງອີກບາດ? ງົວ ໝູ ແບ້ອີກ. ແລ້ວກະໄກ່ອີກ ເງິນ. ງົວໂຕໜຶ່ງ. ໂດຍ. ແບ້ໂຕໜຶ່ງ. ໂດຍ. ໝູໂຕໜຶ່ງ. ໝູສາມ. ໝູສາມ. ໂດຍ. ໄກ່ເດ້ບາດນີ້ ຫ້າ. ໄກ່ 12. ໄກ່ 12 ເບິ່ງພີ່ນ້ອງເນາະ ຊີ້ໄດ້ຮີດທາງເພິ່ນເນາະ. ໂດຍ. ໂຕ ໝູສາມ ໄກ່ 12 ເງິນ 7 ລ້ານ. ໂດຍ. ແລ້ວຮີດເລີຍ. ແລ້ວຮີດເລີຍ. ມາຢູ່ນຳກັນເທົ່າຄູ່ມື້ນີ້ ຈະໄດ້ນ້ອງພະລັກ. ໂດຍ. ສຸດໆ ແຂງປົກເລີຍ ໜຽວ. ເຮີ້ຍ ຄືວ່າທ້ອງອີກລະບາດນີ້ເນາະ. ໂດຍ. ເຈົ້າກະວ່າຢາກໄດ້ຜູ້ຍິງຫຼືຜູ້ຊາຍຕອນນີ້? ໄດ້ຜູ້ຍິງ. ຍິງໜຶ່ງຊາຍໜຶ່ງເນາະ. ໂດຍ. ໃຫ້ລຳບາກແຕ່ຕອນນີ້. ຜູ້ຍິງນີ້ໄປຢູ່ເຮືອນຜົວໄດ້ບໍ່ ແມ່ນບໍ່? ຢ່າມັນລະ ໃຫ້ມີທາງໄປເດ້. ມັນໄດ້ຜົວລະ ເຮົາມີທາງໄປ ເຮົາເປັນພໍ່ ທຸກຍາກໃນເຮືອນ ເຮົາໄປເຮືອນລູກ. ຄັນວ່າທຸກຍາກຢູ່ເຮືອນເຮົາແລ້ວ ກໍໃຫ້ລູກໄປຢູ່ນຳຜົວເນາະ. ໂດຍ. ສ່ວນມາກທາງນີ້ຜູ້ຍິງຊິໄປຢູ່ນຳຜູ້ຊາຍເນາະ. ໂດຍ. ບັກພິກແຫ້ງເຜັດ. ໂດຍ. ເລື່ອງລາວຄວາມຮັກຂອງນ້ອງອາຈຽງພີ່ນະ. ໂດຍ. ພ້ອມກັບນາງເຂັມ ຂໍໂທດຂໍອະໄພ. ເຜັດແຮງ. ເວົ້ານຳແລ້ວກໍກິນນຳ. ບັກພິກລ້ວນໆ. ຂໍອະນຸຍາດລ້າງມືກ່ອນບາດ. ເນາະ ເລື່ອງລາວຄວາມຮັກຂອງນ້ອງອາຈຽງກັບນ້ອງຮາງກໍຊິປະມານນີ້ພີ່ນ້ອງເນາະ. ມື້ໜ້າມີອີກ. ມື້ນີ້ອ້າຍຂໍຕົວລຳລາໄປອາບນ້ຳອາບໃນກ່ອນ. ໂດຍ. ເນາະ ພໍ້ກັນຄລິບໜ້າ. ໂດຍ. ໄປແລ້ວພີ່ນ້ອງເນາະ. ໂດຍ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ໂດຍ. ສະບາຍດີຈ້າ. ໄປແລ້ວນ້ອງ. ໂດຍ. ຂອບໃຈຫຼາຍໆ. ແບັດກໍຊິເບິດແລ້ວພີ່ນ້ອງເນາະ. ໂດຍ. ໄປ ມາ ສຳລັບຄລິບນີ້ເນາະ ເຮົາເພິ່ງຂໍຕົວລຳລາແລ້ວພີ່ນ້ອງເນາະ. ພໍ້ກັນຄລິບໜ້າ. ຄລິບນີ້ສະບາຍດີເຈົ້າ. ຢູ່ດີມີແຮງເບິດສູ່ຜູ້ສູ່ຄົນທີ່ເຂົ້າມາຮັບຊົມຊ່ອງຢູທູບບ່າວເພິ່ງເຄີຍລາອີກຄືເກົ່າເຈົ້າ.